ຂ້ອຍຢາກຂາຍເດນີ້ນັ້ນ ເອົາມ້ຽນກະບໍ່ວ່າດອກ ອັນນັ້ນກະເປັນມູນຢູ່ ຫາກຊິເອົາມ້ຽນຢູ່ ຫາກກໍຊິເອົາບໍ່ແມ່ນຫຼາຍ. ຂ້ອຍນະກໍບໍ່ມີຫຼາຍດອກ ຫາກພໍໄດ້ຊິຂາຍນີ້ ມັນຊິ ໝູ່ເຈົ້າຊື້ຫຼາຍປານໃດກີບໜຶ່ງຫັ້ນນະ. ແບ່ງຄ່ອຍຍ່ອຍອອກແລ້ວເນາະ. ເງິນທາງຂ້ອຍກໍມີຢູ່ ເງິນກີບຂ້ອຍກໍມີຢູ່ ຫາກບໍ່ຫຼາຍຈັກອັນນະ. ເອົາມາເອົາໂລດ 20 ລ້ານ ຂ້ອຍຊິຂາຍໂລດແຫຼະ. ຂ້ອຍຊິໃຫ້ອີກຜູ້ມາຫາເອົານັ້ນ. ຜູ້ພາມານະບໍ່? ຄ່ານ້ຳມັນລົດນັ້ນ 2 ແສນບໍ່ ຫຼືເທົ່າໃດນະ ຂ້ອຍໃຫ້ອີກຕ່າງຫາກ. ຂ້ອຍຊິຂາຍແຕ່ລ້ານປາຍຊື່ໆດອກເດນີ້ນະ. ອັນນັ້ນ 10 ລ້ານນະ ເພິ່ນເອົານັ້ນ. ໂດຍ ຂ້ອຍຊິຂາຍອັນ 10 ປາຍລ້ານ. ເອົາຢູ່ຕູ້ເອີຍ ບໍ່ໄດ້ຕົວະດອກ ນີ້. ດຽວນີ້ເງິນມັນຍັງຂາດ ຍັງເຫຼືອ ຂາດຮ້ອນເງິນຢູ່ດຽວນີ້ຕູ້ເອີຍ. ບໍ່ວ່າຕົວະດອກ ບໍ່ມີເງິນ ຍັງຢາກໄດ້ຢູ່ຄືເກົ່າຫັ້ນນະ. ອັນນີ້ເຂົາຢາກໄດ້ເຄື່ອງນຳອັນນີ້. ເອີ ເພິ່ນຢາກໄດ້ເຄື່ອງ. ບໍ່ໄດ້ຕົວະນະ. ຝາກໄປສະນີບໍ່ໄປ ບໍ່ໄດ້ຕົວະນະຕູ້ ບໍ່ໄດ້ຕົວະ. ດຽວນີ້ເງິນຍັງມີເງິນແຂງຂັດຢູ່ດຽວນີ້ນະ ເພາະວ່າເຖົ້າທຣຳນີ້ນະ ເຖົ້າ President ອາເມລິການີ້ນະ ໂຮງງານມັນກໍ slow down ໂຮງງານມັນກໍຜ່ອນລົງແລ້ວ. ຍັງບໍ່ທັນໄດ້ມີເງິນຢູ່ຕູ້ເອີຍ. ເຖົ້າຊ້ຳນະ ເປັນຜູ້ເຖົ້າແກ່ນະ ເຖົ້າຊ້ຳ. ເຖົ້າແກ່ຂອງເຂົານີ້ ເຮົາລະເນັ້ນໄປໃສນີ້ ເຮົາຖາມມັນນັ້ນ. ເອົາຢູ່ດອກ ແຕ່ວ່າມັນດົນແລ້ວ ເຮົາຜູ້ເຮັດໃຫ້ນີ້ກະເສຍເວລາເຮົາຊັ້ນນາ ໄດ້ຊຸດໄດ້ຊ່ອຍໃຫ້ແລ້ວ ຄືວ່າເພິ່ນເວົ້າເພິ່ນທັກ ວ່າເວົ້າແລ້ວຄືງ່າຍໆຊັ້ນນາ ຕູ້ເອີຍ ພັກແລ້ວ ພັກ ອາທິດພັກແລ້ວ ມື້ອື່ນນີ້ແຫຼະ ມື້ອື່ນນີ້ແຫຼະ ເວົ້າຫັ້ນນາ. ເຮົາໂລດຜູ້ເຮັດໃຫ້ນີ້ໂລດ ຟ້າວພັກແຫຼະ ຢ້ານບໍ່ທັນນັ້ນ ຜູ້ຢາກໄດ້ຫັ້ນນາ. ເຮັດແລ້ວໂລດ ຊ່ອຍມ້ອຍ ໂທໃສ່ກໍບໍ່ຮັບ ເວົ້າໃດກໍບໍ່ຮັບ. ເວົ້າໃດໆກໍຊ່ອຍມ້ອຍຢູ່. ເພິ່ນວ່າ ໂອ້ຍ ບໍ່ມີເງິນມີຄຳແລ້ວ ໂທມາຫາແລ້ວ ຕູ້ເອີຍ ດຽວນີ້ຂ້ອຍບໍ່ທັນໄດ້ເງິນໄດ້ຄຳ ບໍ່ຟ້າວເຮັດກະຢ່າເດີ ໃຄແນ່ນີ້ ພັກແລ້ວຕູ້ເອີຍ ພັກແລ້ວ. ທາງນີ້ເຮົາກໍເຮັດປຸບປັບປຸບປັບແລ້ວ ຢ້ານບໍ່ທັນໝູ່ເນາະ. ໃດກໍດີ ເຮັດແລ້ວໂລດຊ່ອຍມ້ອຍເລີຍ ໂທໃສ່ກໍບໍ່ຮັບນາ ເຮົາໂລດເສຍໃຈໂຕນີ້ຕິແຮງ. ດອກ ແຮງງົວນີ້ຢາກໄດ້ເຄື່ອງມັນ ຢາກໄດ້ເນາະ. ເອີ ຢາກໄດ້ເຄື່ອງຫຼິ້ນ ເຄື່ອງຫຼິ້ນ ຫຼິ້ນຊາວນີ້ພໍ່ຕູ້ ຫຼິ້ນການພະນັນແດ່ ຫຼິ້ນຊາວແດ່ ຢາກໄດ້ຂອງນິຍົມແດ່ນະ. ເອີ ໝໍນີ້ນະ. ພໍ່ຕູ້ຢ້ານແຕ່ທາງນັ້ນບໍ່ທັນເຂົາເນາະ ພາໄປເຮັດໃຫ້ບໍ່? ມື້ອື່ນຊິຝາກໄປໃຫ້ລາວດອກ ມື້ອື່ນ ມື້ອື່ນ ມື້ອື່ນເດີ ມື້ອື່ນ ມື້ອື່ນຂ້ອຍຊິຝາກໄປໃຫ້ລາວດອກ. ນີ້ ມື້ອື່ນ ມື້ອື່ນຕິພໍ່ຕູ້. ວ່າມື້ອື່ນ ມື້ອື່ນຊິຝາກໄປໃຫ້ລາວດອກ ຊິຝາກມາໃຫ້ໝໍນັ້ນຢູ່ແກ້ງກອກນີ້. ແລ້ວໝໍນັ້ນລະຊິມາເອົາເຄື່ອງນຳຕົວເອງນີ້ ໄປຝາກໄປໃຫ້ລາວນະ. ໂອ້ ມາເອົານຳຂອງຕູ້ແລ້ວເພິ່ນຝາກໄປຕໍ່ພຸ້ນ. ຊີ້ດອກ. ແຕ່ວ່າມື້ອື່ນ ມື້ອື່ນຕູ້ເອີຍ ມື້ອື່ນວ່າຊັ້ນນະ ແລ້ວໂນດຊະມ້ອຍເລີຍບັດນີ້ ຕົວເອງນີ້ຂໍ້ຄວາມໄປຖາມບັດນີ້. ຊີ້ນະ ເນາະ. ມື້ອື່ນຕູ້ ມື້ອື່ນ ມື້ອື່ນຊິຝາກໄປໃຫ້ລາວດອກ ມື້ອື່ນ ມື້ອື່ນ ມື້ອື່ນເດີ ມື້ອື່ນ ມື້ອື່ນຂ້ອຍຊິຝາກໄປໃຫ້ລາວດອກ. ເອີ ເນາະພໍ່ຕູ້. ນີ້ແຫຼະ ກໍຊິວ່າອັນຕົວເອງຈະວ່າເອົາແຫຼະ ເວົ້າຕົວະກັນບໍ່ນີ້ ຈົນເອົາໃຫ້ຜູ້ໃໝ່. ຜູ້ນີ້ນັ້ນ ຫັ້ນເດ ບັດຊິເວົ້າໃກ້ໄກພຽງ ລາວຈົນຝາກມາໃຫ້ຫວ່າງວັນຊືນນີ້ 500 ແຫຼະ. ກະໝໍນີ້ແຫຼະເອົາໄປນັ້ນ. ກະຢູ່ບ່ອນດຽວກັນ ຢູ່ເມືອງນອກກໍຄືກັນ. ເອີ ເນາະ ເຫັນບໍ່ ພໍ່ຕູ້. ຈັ່ງວ່າໝໍນີ້ນັ້ນ ເດືອນ 11 ຊິມາໝໍນີ້ນະ. ຊິມາລາວພີ້ນັ້ນ. ໂດຍ ແຕ່ວ່າແນວໃດກໍຢ່າ ຊິມາເດືອນ 11 ນີ້ເດີນີ້. ພີ້ແຫຼະເພິ່ນມາຫາພໍ່ຕູ້ເລີຍເນາະ. ເອົ້າ ໝໍນີ້ລະ ແນວໃດກໍຕາມນີ້ ຊິມາເດືອນ 11 ຊິມາແລ້ວ ຊິມາຫາໂລດນີ້ນະ ໝໍນີ້. ກໍຢູ່ເມືອງນອກຢູ່ຄືກັນ ໝໍນີ້ກໍດີ ເດີ ຊິໂທໃຫ້ຟັງ. ຫຼາຍຄົນເນາະພໍ່ຕູ້. ບໍ່ແມ່ນນ້ອຍໃດ ສີ່ຫ້າຄົນຜູ້ໃດຢູ່ເມືອງນອກໃດ. ແຕ່ມາແລ້ວນັ້ນກໍມາກັບອັນຍາມາຫາອັນເດ ລຸ້ນນັ້ນກໍມາຫວ່າງເດືອນ 2 ເດືອນ 1 ເດືອນ 2 ນີ້. ກໍບໍ່ປະໝາດດອກ ອັນນັ້ນກໍໄດ້ຫຼາຍເຕີບ ອັນນັ້ນກໍຊິເວົ້າໃຊ້ເງິນກີບເຮົານີ້ກໍມັນຊິເຂົ້າ 20 ກວ່າລ້ານພຸ້ນແຫຼະ. ເພາະວ່າເຕັງນະ ດຽວນີ້ນະ ມັນຂະມັງ ເງິນເຕັງບໍ່ພໍນັ້ນ 10 ປາຍລ້ານນະ ດຽວນີ້ນັ້ນ ບໍ່ພໍເມຍນັ້ນ. ເອີ ເຕັງຊິຂາຍງົວ ເຕັງນີ້ກໍພໍຢູ່ ຂາຍເຂົ້າໃນເລົ້າ ເຕັງນີ້ກໍພໍຢູ່ ເຕັງຢາກລອງເບິ່ງວ່າໂຕນັ້ນຊິໄດ້ໃຫ້ເຕັງບໍ່ຫຼືບໍ່. ຄັນວ່າ ໂອ້ ບໍ່ໄດ້ແລ້ວສ່ຽວເອີຍ ເຕັງກໍໄປເອົານຳຜູ້ໃໝ່. ອັນນີ້ ອັນໝໍນີ້ວ່າຈະຝາກເງິນມາໃຫ້ນີ້. ມັນບໍ່ໄດ້ແລ້ວກໍຢ່າ ບໍ່ຕ້ອງຝາກໃຫ້ເຮົາ. ຄັນວ່າຢ້ານບໍ່ໄດ້ແລ້ວກໍດີເດີ ຈະຫາຍເດີ. ຢ່າຊາບມາແຫຼະ ໂຕວ່າຢາກໄດ້ໃຫ້ເຮົາເທົ່ານັ້ນເທົ່ານີ້ກໍບໍ່ມາ ບໍ່ໄດ້ແລ້ວກໍຢ່າເລີຍໂລດເດີ. ເຮົາກໍຊິຈ່າຍອອກໃຫ້ຜູ້ໃໝ່ ບໍ່ອຶດດອກຜູ້ຢາກໄດ້ອັນເຄື່ອງນຳເຮົານະ. ຢູ່ອັນອາເມລິກາບ່ອນໂຕຢູ່ພຸ້ນກະສອງສາມຄົນພຸ້ນຕ້ອງການກັບເຮົານະ. ບໍ່ແມ່ນວ່າຊິມີແຕ່ໂຕດອກ ສ່ຽວເອີຍ. ເຕັງບອກໂຕນີ້ນະ ເຕັງວ່າຂໍ ສ່ຽວນີ້ຄົນບ້ານນາດູ ກໍແມ່ນນະ ຄັນຕາເຕັງບໍ່ໄດ້ໃຫ້ໂຕ ເຕັງສົ່ງໂຕນະເງິນ 500 ຫຼຽນນັ້ນ. ເຕັງບອກໂຕເທົ່ານີ້ລະ. ເຮີ້ຍ ສະຫາຍກ້ອນ ອັນນີ້ ມັນບໍ່ໄດ້ນະ ເງິນໂຕຫັ້ນນະ 100 ກັບ 2 ດອນ. ເຮົາຢາກໄດ້ເງິນນັ້ນ 100 ໜຶ່ງກັບ 2 ດອນນຳໝໍນັ້ນ. ເຮົາຈະມາເຮັດຄາຖາ ແປວ່າຄາຖາເງິນບໍ່ຂາດຖົງນັ້ນ. ໝໍວ່າເຮົາຝາກໄປໃຫ້ແລ້ວໂຕບໍ່ໄດ້ນະ ວ່າຊັ້ນ ເຂົາເອົາເງິນກີບໃຫ້. ແມ່ນ ແມ່ນ ພໍ່ຕູ້ ເອົາເງິນກີບໃຫ້ ນອກຈາກເພິ່ນສົ່ງທາງໄປສະນີ ພໍ່ຕູ້ ສົ່ງແບບນີ້ ພໍ່ຕູ້ສົ່ງມາເປັນເຄື່ອງ ຝາກຫຍັງມາກໍໄດ້ ໃຫ້ໃສ່ໃນກ່ອງມາໄດ້ຢູ່. ໂຕເອງວ່າ ແນວໃດກໍຕາມວ່າໃຫ້ໂຕຝາກມາໃຫ້ເຕັງແດ່ ເພາະວ່າເຕັງກຳມັງ ລົງຄາຖາ ຢ່າບັດນີ້ ຄາຖາເງິນຄຳບໍ່ຂາດຖົງ. ເງິນບໍ່ຂາດຖົງນະ ແປວ່າຄາຖາເງິນບໍ່ຂາດຖົງ. ເຮັດໄດ້ແຕ່ໃບ 2 ດອນນະບໍ່ຕູ້? ຮະ? ແບບກະໃສ່ຄາຖາໄດ້ແຕ່ໃບ 2 ດອນນະບໍ່? ເອີ ໃບ 2 ດອນນັ້ນ. ດອນດຽວເຮົາກໍມີຢູ່ ຊຸມມາຫາກ່ອນນີ້ເອົາໃຫ້ເຮົາ. ແຕ່ບໍ່ໄດ້ເນາະ ມັນບໍ່ໄດ້ ເຮັດບໍ່ໄດ້ ຄັນໃບ 2 ດອນແລ້ວມາໂລດ ຊິເຮັດໃຫ້. ຄ່າຂາຍພໍ່ຕູ້ເທົ່າໃດ ແພງບໍ່? ໂຍ ຂາຍມັນກະຕາມອັນຮີດມັນແຫຼະ 6 ບາດ 15 ລ້ານນະ 650,000 ກີບ. 650,000 ກີບ. 650,000 ກີບ ແບບວ່າຂາຍຕັ້ງໄວ້ຮຽບຮ້ອຍແລ້ວເນາະ. ລົງອັນໃຫ້ເຈົ້ານັ້ນ ເງິນຄຳບໍ່ຂາດຖົງຕິພໍ່ຕູ້? ບໍ່ແລ້ວ ນະມະພະທະ ພະ ມະພະທະນະ ພະນະ ພະທະນະມະ ສີ່ໂຕ ສີ່ຄວາມ ສີ່ແຖວ ໂຕທຳອັນນີ້ນັ້ນ. ຂ້ອຍເຮັດໃຫ້ໂລດ. ເຮັດແລ້ວແລ້ວກໍສູດ. ຄັນໃຜຢາກມາເຮັດລະມາໂລດ ເຮັດວັນຄານ. ເຮັດວັນຄານເນາະ. ຂາຍມັນນັ້ນ 6 ບາດ 15 ລ້ານນະ ເຮົາເອົາ 655,000. ໂອ້ ເອົາຕາມຮີດມັນໂລດໄດ໋ ອັນນີ້ນັ້ນ. ຂາດກໍບໍ່ໄດ້. ໂດຍ 655,000 ລະມາໂລດ ໃຜຢາກເຮັດ. ເງິນດອນ 2 ດອນນັ້ນ ເຮັດໃຫ້ໂລດ ແປວ່າເງິນບໍ່ຂາດຖົງໂລດແຫຼະ ໝໍນັ້ນນະ ມັນມີແຕ່ເຂົ້າ ບໍ່ມີຢາກອອກແຫຼະ. ໃຜເຮັດນະ ເຮັດໃຫ້ຄາຖາອັນມ້ຽນໂລດ ໂດຍ ມ້ຽນໃນຖົງຫັ້ນ. ໂອ້ຍ ມີແຕ່ເຂົ້າ ເງິນນີ້ຊ່ຳຊິເຂົ້າຕິພໍ່ຕູ້? ເຮັດຫຍັງກໍຂຶ້ນເບິດ ແປວ່າເງິນເຮົາບໍ່ຂາດຖົງ. ຜູ້ລາງຄົນນັ້ນມີເງິນລ້ານ ເງິນແສນ ເງິນນັ້ນ ບັດຂາດບໍ່ມີພໍກີບກໍມີໄດ໋. ແມ່ນ ອັນຂອງອັນນີ້ນະ ບໍ່ແມ່ນວ່າ ໂອ້ຍ ແມ່ນໆ ຂ້ອຍນີ້ບໍ່ອຶດເງິນອຶດຄຳແລ້ວວ່າຊັ້ນ ບໍ່ຂາດບໍ່ ແມ່ນ ໃຊ້ຂາດຖົງ ບາດໂທ້ ບັດມັນຂາດຢາກຊື້ແປ້ງນົວກິນກໍບໍ່ມີ ຢູ່ບ້ານນອກເຮົານີ້. ແມ່ນໆ ຊິໄປເວົ້າ ຈັ່ງວ່າລົງໂຕນີ້ນະ ມັນຄືກັນກັບເຮົາມີແນວມັນມາແກ່ນຖົງແກ່ນໄຖ່ແກ່ນຄອບແກ່ນຄົວເຮົາເນາະ. ກໍເງິນອັນອື່ນກໍເຮັດບໍ່ໄດ້ ຄັນບໍ່ແມ່ນເງິນດອນ. ແປວ່າເງິນດອນນີ້ມັນເປັນລາຄາສູງກວ່າໝູ່ເບິດ. ໂດຍ ຢູ່ໃນອັນເງິນເຈ້ຍນີ້ໄດ໋. ເງິນດອນນີ້ແພງກວ່າ ເປັນລາຄາ ມັນແປວ່າແມ່ເງິນ. ໂດຍ ແລ້ວເຮົາເຮັດໃສ່ມັນຫັ້ນ. ໂດຍ ເປັນອັນຜູ້ໂອບອ້ອມ ອັນເອົາເງິນທີ່ສິ່ງບ່ອນອື່ນນະມາໃຫ້ເຂົ້າໃນນາ. ຄືກັນກັບເພິ່ນເວົ້າວ່າເງິນບາດໄຫຼມາ ເງິນໂດລາໄຫຼເຂົ້າ. ເນາະ ແມ່ນຄວາມລະ ເອົາແລ້ວ ເງິນບາດເງິນໂດລາມັນ ໂດຍ ຄວາມສູງກວ່າເບິດ. ເງິນລາວເຮົານີ້ເງິນຫວຽດວ່າຊັ້ນ. ໂອ້ໂຫຍ ສ່ຳກັນກັບ ບໍ່ວ່າປະມາດເງິນດອກ. ໂດຍ ບໍ່ມີຄຸນຄ່າຫຍັງເບິດແລ້ວ. ຄັນວ່າເພິ່ນຊື້ຄຳແມ່ນບໍ່? ໂດຍ ຄັນເງິນບາດບັດ 50,000. ແມ່ນ ເງິນກີບເຈົ້າຫຼາຍປານໃດ ເງິນບາດ 50,000 ແລ້ວ. ເອົາ ຄິດວ່າ ຈົນວ່າພາຍໄປໜັກ. ແມ່ນ ຈັ່ງໄດ້ຄຳບາດໜຶ່ງນັ້ນ ເນາະ ເກືອບ 40 ລ້ານເນາະພໍ່ຕູ້. ບໍ່ແມ່ນວ່ານ້ອຍໆ. ຂ້ອຍນະມັນພໍແຮງແລ້ວ ຖາມໂລດອີຕາບຶບນີ້. ໂດຍ ເບິ່ງໂລດ ຄັນແມ່ນວ່າມັນຂຽນແມ່ນຊື່ອີຕາກ້ອນຢູ່ໃນຮ້ານຕາບຶບ ມັນຫຼາຍປານໃດແຫຼະ. ຈົນມັນເວົ້າວ່າ 10 ກວ່າບາດແລ້ວ ແຕ່ເຈົ້າຊື້ອອກແຕ່ຮ້ານຂ້ອຍນີ້ ມັນເວົ້ານະ. ອີຕາບຶບໄດ໋ນີ້. ຮ້ານກໍເບິ່ງຫັ້ນແຫຼະ ເຊັ່ນ 2 ບາດນີ້ ສອງສາມສາຍແຫຼະ. ໂດຍ ຊິເວົ້າອັນນັ້ນໄປຫຍັງອີກ. ອັນນີ້ເບິບເນາະ ຮ້ານດັງທຳໃນຕະຫຼາດກັນເນາະ. ແມ່ນ ບໍ່ແມ່ນວ່າຂ້ອຍເວົ້າຂີ້ຄຸຍ ກໍໄປຖາມບ່ອນຮ້ານມັນໂລດແຫຼະ. ເນາະພໍ່ຕູ້ ນັ້ນແຫຼະ. ຫຼາຍຄົນເພິ່ນກໍບໍ່ເຊື່ອເນາະ. ແຕ່ຂ້ອຍຍ່າງໄປຍັງວ່າ ໄປຊື້ຄຳບໍ່ ກໍຍ່າງເຂົ້າແລ້ວແມ່ນໂລດແຫຼະ ເຂົາເວົ້ານະ. ຮູ້ແລ້ວເນາະ ແບບໄປຍ່າງເຂົ້າຮ້ານເພິ່ນເນາະ. ແລ້ວຂ້ອຍຢາກຖາມວ່າ ຜູ້ອັນອອກປະກາດວ່າຢາກຊື້ເງິນກີບເກົ່າຫັ້ນນະ ເງິນກີບຫົວໜາມນັ້ນ ໂດຍ ຊື້ຫຼາຍປານໃດເງິນກີບເກົ່ານັ້ນ. ຂ້ອຍຢາກຖາມຜູ້ຊື້ນັ້ນ ນີ້ມັນ ເບີມາໃຫ້ຂ້ອຍແດ່ເດີ ຂ້ອຍນະມີຢູ່ ຫາກບໍ່ຫຼາຍ. ຂ້ອຍຢາກຂາຍເດ້ນີ້ນັ້ນ ເອົາມ້ຽນກະບໍ່ວ່າດອກ ອັນນັ້ນກະເປັນມູນຢູ່ ຫາກຊິເອົາມ້ຽນຢູ່ ຫາກກະຊິເອົາບໍ່ມ້ຽນຫຼາຍ. ຂ້ອຍນະກະບໍ່ມີຫຼາຍດອກ ຫາກພໍໄດ້ຊິຂາຍນີ້ ມັນຊິ ໝູ່ເຈົ້າຊື້ຫຼາຍປານໃດກີບໜຶ່ງຫັ້ນນະ. ພໍແບ່ງພໍຍ່ອຍອອກແດ່ເນາະ. ເງິນທາງຂ້ອຍກະມີຢູ່ ເງິນກີບຂ້ອຍກະມີຢູ່ ຫາກບໍ່ຫຼາຍຈັກອັນນະ. ຄືກັນກັບອັນວ່າເງິນເກົ້າໜ້າເກົ້າຫຼັງນັ້ນ ວ່າຊື້ລ້ານໜຶ່ງ ໃບໜຶ່ງຫັ້ນ ເຈົ້າຊິມີໃບ 5 ໃບ 10 ໃບ ໃບຫຍັງກໍແລ້ວແຕ່ ຫຍັງກໍຕາມ. ແລະຖ້າໃຜມີລະຊິເອົາວ່າຊັ້ນ ຂ້ອຍມີຢູ່ 10 ກີບ ໃບ 5 ກີບນັ້ນ ສອງໃບດຽວນີ້ນະ. ໂດຍ ອັນເກົ້າໜ້າເກົ້າຫຼັງນັ້ນ. ຖ້າວ່າໃຜອັນຢາກຊື້ນັ້ນ ອັນ ແລະມາເອົາໂລດນຳຂ້ອຍນີ້ ມາມື້ໃດກໍໄດ້ ໃບ 5 ກີບ. ຂ້ອຍນັ້ນໄປແຕກເງິນນັ້ນມາເຮັດຕົ້ນວາງອັນກັບຕູ້ໂຮມນີ້ ຢູ່ບ້ານນັ້ນ ອັນນີ້ນະ ເມືອງມົນນີ້ ແລະມີແຕ່ໃບ 5 ນີ້ ເງິນ 200,000. ໂອ້ ມາບັດນີ້ເຮັດຕົ້ນບໍ່ເບິດ ມັນຍັງເງິນຢູ່ອັນ 50,000 ກີບພຸ້ນ ຢູ່ໃນຖົງ. ຂ້ອຍໄປນັບເບິ່ງມື້ນັ້ນ ມີຢູ່ສອງໃບ. ໂອ້ ອັນເກົ້າໜ້າເກົ້າຫຼັງນະ. ເອົາມາເອົາໂລດ 20 ລ້ານ ຂ້ອຍຊິຂາຍໂລດແຫຼະ ຂ້ອຍຊິໃຫ້ອີກຜູ້ມາຫາເອົານັ້ນ. ຜູ້ພາມານະບໍ່? ຄ່ານ້ຳມັນລົດນັ້ນ ອັນ 200,000 ບໍ່ຫຼືເທົ່າໃດນະ ຂ້ອຍໃຫ້ອີກຕ່າງຫາກ. ຂ້ອຍຊິຂາຍແຕ່ລ້ານປາຍຊື່ໆດອກເດນີ້ນະ. ອັນນັ້ນ 10 ລ້ານນະ ເພິ່ນເອົານັ້ນ. ໂດຍ ຂ້ອຍຊິຂາຍອັນ 10 ປາຍລ້ານຊື່ໆດອກ ຂ້ອຍຊິໃຫ້ຜູ້ມາເອົານັ້ນອີກ ຄ່ານ້ຳມັນລົດນັ້ນ. ມາເອົາເລີຍເນາະ ພໍ່ຕູ້ເນາະ. ມາເອົາໂລດ ມາມື້ໃດຂ້ອຍກໍໂທຫາຂ້ອຍໂລດ. ອັນເບີໂທຂ້ອຍອັນ 0309744 535 ນັ້ນ ມາໂລດ ຕູ້ກ້ອນ ມີສອງໃບ ມີ 10 ມີອັນ 1,000 ໂດຍ ວ່າຊັ້ນຈະໄປ ໂດຍ ໃບ 5 ກີບຫັ້ນນະ. ໃບ 5 ກີບອັນ ສີອັນນັ້ນນັ້ນ ໃບ 5 ກີບ ມັນໃໝ່ໆນີ້ເດ້ ເງິນບໍ່ແມ່ນເງິນເກົ່າເງິນຫຍັງໃດ. ຂ້ອຍຍັງຍິນອັນເວົ້າໃນໂທລະສັບນີ້ ຂ້ອຍເບິ່ງວ່າມາເບິ່ງເງິນ ເງິນກໍຍັງຫຼາຍຢູ່ເນາະ ມານັບເບິ່ງເຫັນສອງອັນ. ວ່ານີ້ເດ້ ນີ້ເດ້ ວ່າ ເກົ້າໜ້າເກົ້າຫຼັງ ຫັກເອົາເມຍນຳກັນກັບໝູ່ມັນຫັ້ນແຫຼະ. ເງິນຍັງຢູ່ ເງິນ 200,000 ເນາະ ພາກອັນໄປປ່ຽນເດ້ ໄປປ່ຽນເອົາເງິນອັນນີ້ແຫຼະ ເຮົານີ້ແຫຼະ ໄປປ່ຽນເອົາຢູ່ອັນນີ້ຢູ່ຮ້ານຂາຍຄຳນະ. ໂດຍ ເງິນໃໝ່ໆແຫຼະ ເງິນໃບ 5 ກີບເນາະ. ໂດຍ ມາແລ້ວກໍໄປເຮັດຕົ້ນກັບຕູ້ໂຮມນີ້ ຈັກເຮັດບຸນຫຍັງກໍ ເຮັດບຸນອັນນັ້ນ ເຮັດບຸນອັນກອງເຂົ້າ. ແລະເຮັດນຳພໍ່ນັ້ນຕົ້ນໜຶ່ງ ແມ່ຕົ້ນໜຶ່ງ ແລະເຮັດນຳອັນແມ່ເມຍນັ້ນ ແມ່ນາຍໂຮມນັ້ນຕົ້ນໜຶ່ງ. ໂດຍ ເປັນສາມຕົ້ນມື້ນັ້ນ. ຄັນຊິເຮັດແຕ່ແມ່ໂຕພໍ່ໂຕບັດມັນຊິເກງໃຈເມຍ. ແລະເຮັດນຳແມ່ເມຍແດ່ ແມ່ເມຍນະຕາຍແລ້ວ ຍັງແຕ່ພໍ່ລາວນະກໍດີ. ແລະເຮັດນຳແມ່ເມຍນັ້ນຕົ້ນໜຶ່ງ. ໂດຍ ໂດຍ ນີ້ນະ ແລ້ວມັນກໍຍັງເຫຼືອຢູ່ເງິນ 200,000 ຍັງເຫຼືອຢູ່ 50,000. ໂດຍ ພໍ່ຕູ້ ເຫຼືອໄດ້ເນາະ ຫໍ່ມ້ຽນຢູ່ຫັ້ນ. ຖ້າວ່າມີບຸນມີທານມີນັ້ນມີນີ້ ຕົວເອງກໍໄປໝູ່ນຳ ມີແຕ່ເອົາເງິນລະໝູ່. ເທື່ອ 10,000 5,000 6,000 ກໍມີແຕ່ເງິນນັ້ນໃບ 5 ອັນນັ້ນແຫຼະ ມານັບເບິ່ງມື້ນັ້ນເອົາແລ້ວ ໄດ້ເດ້ວ່າ ໄດ້ສອງໃບແລ້ວ. ສອງໃບແລ້ວເດ້. ໄດ້ 20 ລ້ານເລີຍເດ້ນີ້ວ່າ. ເນາະ ພໍ່ຕູ້. ເອົ້າ ຂອງເວົ້າວ່າເອົາໃບໜຶ່ງ 10 ລ້ານ ມາເອົາ ເນາະ ກໍໄດ້ 20 ລ້ານພຸ້ນແຫຼະເນາະ ຕູ້ເນາະ. ໃຫ້ອີກຜູ້ມາເອົານັ້ນ ຄ່ານ້ຳມັນລົດນັ້ນ ໃຜມາເອົາແລ້ວມາເບິ່ງເອົາແລ້ວກໍຈ່າຍເງິນໃຫ້ໂລດໄດ໋ ບໍ່ແມ່ນວ່າມື້ນັ້ນມື້ນີ້ໄດ໋. ເອົາເງິນໄປຊະກ່ອນເດີພໍ່ເດີ ວ່າຊັ້ນ ບໍ່ໄດ້ ຖືມາໂລດອັນ 20 ລ້ານນັ້ນ. ເຈົ້າມາເຮົາຍື່ນໃຫ້ແລ້ວເນາະ. ມາເອົາເງິນ ຕ່າງຄົນຕ່າງຍື່ນໃຫ້ກັນໂລດເນາະ. ອັນ 10 ກີບນີ້ນະ ເງິນ 10 ກີບ ປ່ຽນເອົາເງິນອັນ 20 ລ້ານ. ເອົາ ໂອ້ຍ ຂ້ອຍຊິມັດທຽນໃສ່ແຂ້ງ ຜູ້ມາເອົານຳພ້ອມອີກ ບໍ່ແຕ່ມາເອົາຊື່ໆນັ້ນ ຂ້ອຍຊິໂມທະນານຳອີກ. ໂດຍ ຂ້ອຍກໍໃຫ້ອີກຄ່ານ້ຳມັນນະ ມາແຕ່ເຊໂນບໍ່ ມາແຕ່ໃສເຈົ້າມານີ້ ຮອດ ໂດຍ ຮອດນີ້ນັ້ນ ໃກ້ຫຼືໄກຕິພໍ່ຕູ້? ຂ້ອຍຊິໃຫ້ອີກຄ່ານ້ຳມັນລົດ ໃຫ້ຄ່ານ້ຳມັນໃຫ້ອີກ. ໂອ້ຍ ເນາະ ບໍ່ແມ່ນວ່າອັນນັ້ນດອກ ເນາະ ພໍ່ຕູ້ ໃບລະ 10 ລ້ານເນາະ. ໄດ້ ໂອ້ ເງິນນັ້ນ 10 ລ້ານ 20 ລ້ານ ມັນຊື້ກິນຫຼາຍມື້ເທົ່າໃດ ຄັນເບິດນີ້ກໍດີ. ໂອ້ ຄັນບໍ່ມີວຽກນັ້ນ ຊື້ງົວກໍໄດ້ເລີຍເດ້ ຈັກແມ່ຈັກສອງ. ແມ່ນແຫຼະພໍ່ຕູ້ເອີຍ. ຊື້ງົວກໍໄດ້ປະມານສາມສີ່ແມ່. ຊິໄດ້ປານໃດນຳເງິນອັນນີ້ບໍ່ ສະເພາະວ່າອັນປ່ຽນກໍປ່ຽນມາເຮັດບຸນ ກໍພໍບຸນອີ່ຫຼີ. ເນາະ ພໍ່ຕູ້ ອັນນັ້ນແຫຼະຈັ່ງວ່າ ຊິພາກໄປໃຫ້ຕູ້ໂຮມອີກແດ່ ຈັກລ້ານຈັກໃດ ໄປປ່ຽນກັບລາວນະ. ຖ້າໄດ້ບໍ່ ປະກັນແລ້ວດອກ ອັນນັ້ນ ເຮົາຊິພາກມາໃຫ້ລາວ. ໄດ້ກໍໄດ້ນຳກັນໄດ໋ ໄດ້ກັບລາວ. ໂດຍ ພາກມາລາວ ພໍໄດ້ລາວເມືອໂມບຸນໂມທານນຳອີກ. ຊັ້ນດອກ ຂ້ອຍບໍ່ແມ່ນຂ້ອຍຊິຄົນໂລໂລເລເລເນາະ ຊິໄປວ່າກອບໂກຍອັນ ກັບລູກກັບຫຼານ ກັບບ້ານກັບເມືອງ ຢູ່ກໍຢູ່ດ້ວຍຄວາມສິນທຳ ຢູ່ໃນຄອບຄົວກໍດີ. ໂດຍ ແມ່ນແລ້ວພໍ່ຕູ້ ບໍ່ແມ່ນວ່າຊິອັນນັ້ນ ອັນນັ້ນແຫຼະ ຜູ້ລາງຄົນມັນບໍ່ຢ້ານບໍ່ຢູ່ໃນນີ້ ໂຢ ແຕ່ນົກຢູ່ປາຍໄມ້ບິນໄປບໍ່ຍັງຖືກປືນເຂົາ. ແມ່ນຄວາມພໍ່ຕູ້ເນາະ. ເຊີນມານອນຢູ່ໃນເຮືອນນີ້ ເນາະພໍ່ຕູ້ ທະຫານຍາມ 100 ຊັ້ນ ມັນກໍເຂົ້າໄປເອົາໄດ້. ຄັນວ່າມັນຢາກເອົາເຈົ້າແລ້ວນັ້ນ. ແມ່ນໆ ຊິໄປເວົ້ານີ້ ເອົາແຕ່ບຸນໃຜບາບນຳ ເຮົາບໍ່ໄດ້ອັນສ້າງອັນກຳກະທຳເວນກັບບ້ານກັບເມືອງແມ່ນບໍ່ແລະ? ໂດຍ ຄັນວ່າເຮົານັ້ນຢູ່ວັດນີ້ ຢູ່ໃນໄຮ່ໃນນາ ໃນອັນນີ້ກໍຫາຫຼີກກັບບ້ານກັບເມືອງ ກີດບ້ານກີດເມືອງຢູ່ ໂຕນັ້ນມັນຢູ່ໃສມັນກໍບໍ່ໄດ້ອັນນັ້ນ. ແມ່ນຄວາມ ອັນນີ້ເຮົາກໍຢູ່ດ້ວຍດິນສິນເນາະ ກັບຕຳທຳ ກິນເຂົ້າເຮືອນເຮົາ ກິນແກງເຮືອນເຮົາ. ໂດຍ ຢູ່ເຮືອນເຮົາ ບໍ່ໄດ້ໄປກີດບ້ານກີດເມືອງ ບໍ່ໄດ້ໄປອິດສາບັງບຽດໃຜ ໂຢ ໝູ່ຊິມາຂ້າ ຂ້າເທົ່ານັ້ນແລ້ວ ເນາະພໍ່ຕູ້. ຊິມີຫຍັງ ເນາະ ເຮົາບໍ່ໄດ້ເຮັດຫຍັງເນາະພໍ່ຕູ້ເນາະ. ຂ້າຄົນບໍ່ມີໂທດມີໜີ້ ກໍຊ່ຳກັບຂ້າໝານັ້ນແຫຼະເຮີ້ຍ. ໝາກັບໝາມີຜູ້ເຈົ້າກໍເປັນໂທດຄືກັນອີກ. ແມ່ນພໍ່ຕູ້ ຊິເວົ້າໃຫ້ຟັງນີ້ ບໍ່ແມ່ນວ່າເຮົານັ້ນອິດສາບັງບຽດບ້ານເມືອງ. ແມ່ນແລ້ວພໍ່ຕູ້. ຄັນວ່າພື້ນອັນໂທລະສັບ ມື້ໜຶ່ງເປັນຮ້ອຍສາຍພັນສາຍໂທມາ ເນາະ ເປັນໃດຕູ້ ຢູ່ດີມີແຮງບໍ່? ຜູ້ລາງຄົນກໍເວົ້າແນວສຽດສີກໍມີ ຜູ້ລາງຄົນກໍເວົ້າດີກໍມີ. ແລ້ວແຕ່ເນາະພໍ່ຕູ້ເນາະ. ຄືກັນກັບເວົ້າສຽດສີເຮົານີ້ແຫຼະນີ້ ເຮົາບລັອກອອກ. ແມ່ນ ນີ້ ຄົນໃດເວົ້າບໍ່ດີກໍບລັອກໂລດພໍ່ຕູ້ເອີຍ. ເວົ້າມັນບໍ່ຖືກໃນຫູໃນຫາງ ບລັອກອອກ ເນາະ. ໄດ້ພຽງ ແມ່ນພໍ່ຕູ້ເອີຍ. ບໍ່ແມ່ນວ່າເຮົາຊິອາໄສວ່າກິນນ້ຳໃຕ້ຊອກໝູ່ ບໍ່ໄດ້ ເຫັນວ່ານອນຢູ່ນາ ວັນນີ້ທຸກຊ່ຳນີ້ກໍບໍ່ໄດ້ກິນເຂົ້ານີ້ ຊ່ຳຊິກິນໄດ້ເຂົ້ານີ້. ແມ່ນຄວາມ ເວົ້າຊື່ໆໄດ໋ ລູກຫຼານເອີຍ. ບໍ່ແມ່ນວ່າເຮົານີ້ ເຂົ້າກິນດິນຢູ່ກໍມີ ດິນເຮົາກໍຢູ່ດິນເຮົາ ດິນແຕ່ພໍ່ແຕ່ແມ່ເຮົາພຸ້ນມານີ້. ແມ່ນໆ ໜອງສະກໍມີ ທີ່ສັງກໍມີ ໃຜໂທມາພໍ່ຕູ້? ອັນນີ້ບັກ ອັນນີ້ບັກພວນຢູ່ໃນນັ້ນ. ໂດຍ ໂດຍ ໂດຍ. ອັນ ບໍ່ເນາະ ຄັນຢາກໃຫ້ໂຕມັນມາຫຼິ້ນນຳນີ້ກໍ ແຕ່ມັນຍາກເນາະເຮີ້ຍ ແຕ່ຢາກໃຫ້ໂຕມາຫຼິ້ນນຳຕົວເອງໄດ້ບໍ່? ມາແມ່ ອັນ ເອົາລົດໂຕມາທາງຖຽງບັກຮວງພຸ້ນເດີ ເຂົ້າມາຖຽງຕົວເອງເດີ. ໄປທາງກົກຄໍ້ບໍ? ກົກຄໍ້ພຸ້ນແຫຼະ ລະກ່ຽວຊ້າຍມາພີ້ ຕົວເອງຢາກໃຫ້ໂຕ ຕົວເອງມີວຽກກັບໂຕແດ່. ຄັນໂຕຢາກໄດ້ເມຍນັ້ນ ມາໂລດ ຕົວເອງຊິເອົາເຄື່ອງໃຫ້ ໂຕຈັກໃສ່ໃຜກໍໃສ່ໂລດ ໃຫ້ມັນໄວມານຳໂຕນັ້ນ. ໂອ້ຍ ສາທຸ ສິດທະນາບຸນຄຸນຢູ່ດອກຊະ. ຊົມມະນາ ຊົມໂລດ ມາໂລດ ມາຫາເຕັງ ມາມື້ນີ້ກະມາ ອັນນັ້ນແຫຼະ ເຕັງໂທໃສ່ອັນນັ້ນວ່າ ໂຕດຳນາວ່າຊັ້ນ. ຂ້ອຍສົ່ງເຟສໄປ ເຟສຂ້ອຍໄປ ຮັບແລ້ວບໍ່? ນີ້ໂທລະສັບຍາຍ. ອັນນີ້ແຫຼະນະ ແມ່ແພນີ້ ເຕັງໂທໃສ່ໂຕນີ້ແຫຼະວ່າ ລູກຂ້ອຍພວນສີຫາລາດ ເຫັນບໍ່? ບໍ່ເຫັນ ບໍ່ເຫັນ. ໂຕມາຊະກ່ອນ ມາມື້ນີ້ເຕັງຈັ່ງມາຫາເຕັງຊະກ່ອນ. ເຕັງຊິເວົ້ານຳໂຕ ມີວຽກເວົ້າແດ່. ເຕັງຊິເອົາເຄື່ອງນີ້ໃຫ້ໂຕນັ້ນ ໃຫ້ໂຕໄປຖະຫຼົ່ມມັນເບິ່ງ ອັນອີແມ່ຍິງນັ້ນນະ. ເອົາມັນໂລດ. ຖືກໃຈ ຖືກໃຈແລ້ວ ຖືກໃຈແລ້ວ. ອ້າວ ຖືກໃຈແລ້ວມາໂລດ. ຖືກໃຈແລ້ວ. ກິນເຂົ້າກ່ອນ. ກິນເຂົ້າກ່ອນແລ້ວຄັບ ຈັ່ງມາ. ແນວນັ້ນແຫຼະ ເຕັງນີ້ມັນຢ່າແຫຼະ ເຕັງນັ້ນ ມັນເສຍເງິນຫຼາຍແຫຼະ ຖະຫຼົ່ມນີ້ນັ້ນ. ຄັນຖະຫຼົ່ມມາກໍບໍ່ເສຍເງິນ. ລຸຍເລີຍ ລຸຍເລີຍ. ຄັນໂຕຢາກລຸຍເລີຍລະມາໂລດ. ເຕັງນັ້ນຢ່າແລ້ວດຽວນີ້ນະ. ໄປທາງນາບໍ່ຮວງເນາະ ຮອດ. ນາບໍ່ຮວງແລ້ວເຂົ້າມາໃສ່ອັນເດ ທາງອັນນຳມັນ ນຳຜີປະຊາມາອັນເດ ມາແລ້ວກໍມາຮອດອັນໜອງສະນັ້ນ ມີສອງໜອງ ແລ້ວກໍແວ່ເບື້ອງຊ້າຍນີ້ ມາພີ້ເລີຍນີ້ ຮອດຖຽງເຕັງເລີຍໂລດ. ແວ່ຊ້າຍ. ລ້ຽວຊ້າຍ. ໂຕຊິໄປອັນນາ ຮອດບ່ອນນັ້ນ ກົກອັນວິກຫັ້ນເດ້ ປ່າວິກນັ້ນ ປ່າວິກ ແລ້ວໂຕແວ່ເບື້ອງຊ້າຍມານາບັກບຸນນັ້ນເດ້ ນາບັກບຸນນັ້ນ. ແວ່ມາໃສ່ຫ້ວຍນີ້ ຄວາມຫ້ວຍມາກໍຫຼຽວເຫັນນີ້ ຖຽງເຕັງໂລດນີ້. ຖາມຊຸມຕະຫຼາດເຂົາຮູ້ຕິ ລັດໄປທາງຫ້ວຍທີ່ບໍ່ໄດ້ເນາະ. ບໍ່ ມັນບໍ່ໄດ້ ຈັກແຫຼະໂຕຍ່າງນັ້ນ ໂຕມາທາງນີ້ກໍໄດ້ ມາທາງນາບັກອິນ ອິນອັນຕານີ້ ມາຈາກຖຽງບັກເຂົ້ານີ້ກໍໄດ້. ກໍໂຕ ຢູ່ຝັ່ງນີ້. ມາຈາກນາບັກອິນຕານີ້ແຫຼະ ອອກມາຈາກນາບັກອັນໂຄ້ງຫັ້ນເດ້. ຖຽງບັກໂຄ້ງນັ້ນ ຖຽງພໍ່ຈ່ອຍນັ້ນ. ມາແລ້ວກໍຄວາມຫ້ວຍມານີ້ກໍຮອດນາບັກອຶ່ງ ນາບັກພໍ່ຂຽວນີ້ກໍຫຼຽວເຫັນຖຽງເຕັງໂລດແລ້ວ ມາທາງນີ້ໝໍກໍໄປທາງຖຽງບັກຮວງໄດ໋. ໄປທາງນັ້ນ ໄປທາງໜ້າກໍບໍ່ເຫັນຕານີ້ເນາະ. ມາໂລດ ມາໂລດ ກູຊິພາມຶງຂຶ້ນໄປອັນວຽງຈັນພຸ້ນນະ ຂີ່ລົດກູຂຶ້ນໄປເລີຍ ບາດນີ້ໄປຫາອີນັ້ນນັ້ນ ບໍ່ໄດ້ຈ້າງລົດດອກ. ໄປແລ້ວ ມື້ນີ້ມັນກໍໂທມາແລ້ວນີ້. ໃຫ້ມັນໂທມາໂລດເນາະ ມາສາຍໜຶ່ງແລ້ວມື້ນີ້ນະ. ໃຫ້ມັນໂທມາໂລດ. ເຈົ້າລະຊິເອົາຮູບໄປໃຫ້ເບິ່ງດອກ. ເອົາມາເບິ່ງໂລດ ອີກມື້ອື່ນມື້ຮືກູຊິໄປວຽງຈັນພຸ້ນກັບນ້ອງຊາຍກູ ພໍ່ອີເຫຼືອມນີ້ ເອົາລົດກູເອງໄປໂລດບາດນີ້ນັ້ນ ລົດກູກໍອອກມາແລ້ວ ກູບໍ່ຢ້ານຫົວມັນດອກບາດນີ້ນັ້ນ ກູຊິໄປໃສກູຊິໄປບາດນີ້. ເອົາ ມາໂລດ ເບິ່ງນະ ມາໂລດ. ສະຫວັດດີເດີ. ບັກອັນນີ້ມັນກໍບໍ່ມີເມຍ. ມີກັນບໍ່? ໂສດຄືກັນຕິພໍ່ຕູ້? ຮະ? ເພິ່ນກໍໂສດມາດົນແລ້ວເພິ່ນນະ. ບໍ່ ເມຍມັນຫາກັບປົບໜີນີ້ ບັກອັນນີ້ກໍເມຍປົບໜີນີ້ນະ. ມີແຕ່ເມຍປົບໜີ ເມຍມັນນັ້ນ ຄົນນັ້ນ ບ້ານກາງໂພນງາມນີ້ ລາວເທິງ. ບັກພວດນີ້ ຕິພໍ່ຕູ້? ແລະເມຍປົບໜີມັນກໍດີ. ປົບກໍໄຄຕິ ມັນບໍ່ໄດ້ແຕ່ງ. ບໍ່ ເພິ່ນບໍ່ໄດ້ແຕ່ງ ໄດ້ 5-6 ເດືອນປົບໄປ. ມັນກໍໄຄແລ້ວບໍ່ ເຮົານີ້ເອົາໝໍໃດກໍມັນຊິຕາຍ ແຕ່ງ ແຕ່ງ. ໂອ້ຍ ເອົາເດີພໍ່ຕູ້ ລູກຫຼານຊິຂໍກັບເດີບັດນີ້ພໍ່ຕູ້ເອີຍ. ຊັ້ນລະ ເມືອລຳນາໃຫ້ມັນແລ້ວກ່ອນ. ຢູ່ດີມີແຮງເດີພໍ່ຕູ້ເດີ. ໂດຍ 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 ສະບາຍດີເດີພໍ່ຕູ້ເດີ.